Pride Month ໝາຍຄວາມວ່າການຍອມຮັບແຕ່ລະຄົນ ແລະກະການເບິ່ງແຍງກັນແລະກັນ. ຂ້າພະເຈົ້າສັງເກດວ່າອັນນີ້ແມ່ນລັກສະນະທີ່ດີຂອງສັງຄົມລາວ. ຄັນຊັ້ນໃນ Pride Month ນີ້ ຂ້າພະເຈົ້າຂໍໃຫ້ທຸກຄົນມີສຸຂະພາບແຂງແຮງ ແລະ ມີຄວາມສຸກ. ເຈົ້າ, ນ້ອງກໍເປັນຄົນໜຶ່ງເນາະ ທີ່ມີຄວາມພາກພູມໃຈທີ່ຕົວເອງໄດ້ເປັນຕົວແທນ ຫຼື ຄົນທີ່ຊ່ວຍເຫຼືອ ກໍໃຫ້ກັບກຸ່ມ LGBT ເນາະ ເພື່ອໃຫ້ເຂົາເຈົ້າມີສິດເສລີພາບໃນສັງຄົມຫຼາຍຂຶ້ນ. ເຈົ້າ. ເຖິງເຮົາຈະເລືອກເກີດບໍ່ໄດ້ ແຕ່ເຮົາກໍສາມາດທີ່ຈະເປັນໄດ້ ແລະ ເລືອກທີ່ຈະມີຄວາມສຸກໄດ້ດ້ວຍຕົວຂອງເຮົາເອງ. ເຮັດໃນສິ່ງທີ່ເລືອກ, ເປັນໃນສິ່ງທີ່ມັກ, ຮັກໃນສິ່ງທີ່ເປັນ, ພູມໃຈໃນສິ່ງທີ່ເຮັດ, ຄອບຄົວເຂົ້າໃຈແມ່ນສຳຄັນທີ່ສຸດ. ຂອບໃຈ.